ເຮລໂລ ຕາຈຽວຫາວ ສະບາຍດີທຸກຄົນເນາະ. ມື້ນີ້ຕາວັນຈະພາທຸກຄົນມາເຮັດອຸ່ນຊີ້ນຄວາຍກິນ. ບໍ່ຮູ້ວ່າທຸກຄົນເຄີຍໄດ້ກິນແລ້ວບໍ່ທຸກຄົນ ອຸ່ນຊີ້ນຄວາຍເນາະ. ຜູ້ໃດຍັງບໍ່ເຄີຍໄດ້ກິນ ມາເບິ່ງຄລິບນີ້ເດີທຸກຄົນ ພາພ້ອມເຮັດກິນນຳກັນ. ກ່ອນອື່ນໝົດ ຕາວັນກໍຈະມາຫັ້ນມາຊອຍ ມາປອກເປືອກມະເຂືອ. ມະເຂືອນີ້ເອົາມະເຂືອແນວເລີກໍໄດ້ເດີທຸກຄົນ ຕາມໃຈທີ່ເຮົາມັກເລີຍເນາະ. ມີແນວເລີກໍເຊີນແນວນັ້ນໂລດທຸກຄົນ. ຫຼັງຈາກທີ່ຕາວັນຂ້າງໝໍ້ປະແລ້ວ ຫຼັງຈາກທີ່ຄົດແລ້ວຫັ້ນນະ ຕາວັນກໍຈະມາເຊີເອືອດເຊີເກືອ ເລີປຸງເລີຕ່າງໆແຫຼະທຸກຄົນ ຕາມໃຈທີ່ເຮົາມັກ. ຫຼັງຈາກທີ່ເຊີມະເອືອດແລ້ວ ກໍເຊີຂີງເຂີລົງໄປ ແລ້ວຂີງລົງໄປ. ແລ້ວຕໍ່ມາຕາມດ້ວຍຊີ້ນແຫ້ງທີ່ຕາວັນຍ່າງປະມື້ກ່ອນຫັ້ນແຫຼະທຸກຄົນ. ແລ້ວຕໍ່ມາຕາວັນກໍເຊີເຫັດລົງໄປ ແລ້ວຕາວັນກໍລວກລຽບຮ້ອຍແລ້ວທຸກຄົນ. ຕໍ່ມາຕາວັນກໍເອົາມະເຂືອລົງເລີຍ. ຫຼັງຈາກນັ້ນຕາວັນກໍຈະມາຄົນ ຄົນໂຄເຄໂຄເຄ ຈາກທີ່ຕາວັນພັກໄວ້ໜ້ອຍໜຶ່ງ ແລ້ວພໍມັນເປື່ອຍແລ້ວນະ ຕາວັນກໍຈະເອົາມາຕຳເລີຍ. ຖ້າວ່າມີຜັກອຶຜັກອີ່ຕູ່ເຊີແດ່ແຮ່ງຄັກກວ່າ. ຕຳໄປຕຳມາ ຕາວັນລະງ່ຳຮ້ອນ ມະເອືອດດິບ ຕາວັນປະຕູ້ເຢັນເອົາທຸກຄົນ. ຕາວັນລືມເອົາແທ້ວ່າເອົາມາເຊີແທ້ ມາຕຳເຊີດຽວແທ້ຄັກ. ຕາວັນຈະເຊີແຕ່ມະເອືອດຫ່ຽວສອງໜ່ວຍນີ້ແຫຼະທຸກຄົນ ແຕ່ວ່າຕາວັນກິນເຜັດບໍ່ໄດ້ເດ້. ຫຼັງຈາກທີ່ຕາວັນຕຳແລ້ວ ຕາວັນກໍຈະມາຄົນໂຄເຄໂຄເຄ ແລ້ວຕາວັນກໍຈະເອົາມາເຊີໝໍ້ເລີຍ. ເພື່ອຕາວັນກໍຕຳສະເພາະມະເຂືອກ່ອນກີ້ແລ້ວແຫຼະທຸກຄົນ. ຫຼັງຈາກທີ່ຄົນແລ້ວນະ ຕາວັນກໍຫອມເຊີພິກເຊີ ແລ້ວຫຼັງຈາກນັ້ນກໍສຸກແລ້ວທຸກຄົນ. ຕາວັນກໍຈະມາຕັກໃສ່ຖ້ວຍເລີຍ. ຫຼັງຈາກແຕ່ງກິນແລ້ວ ຕາວັນກໍຂໍອະນຸຍາດແນະນຳສິນຄ້າກ່ອນເດີ. ນີ້ກໍຄືຄຣີມຜິວຂາວຊາວຫວຽດນາມເດີ. ຜູ້ໃດທີ່ວ່າມີບັນຫາເລື່ອງຜິວເນາະ ຜິວຄ້ຳ ຜິວດຳ ຜິວກຳມະພັນ ອະໄລຕ່າງໆນະທຸກຄົນ ເອົາໂຕນີ້ໄປບຳລຸງໄດ້ເລີຍ. ເດີທຸກຄົນ ກິນເຂົ້ານຳຕາວັນ. ເຮັດເອາະລາມຊີ້ນຄວາຍ ຈັກວ່າຊິເປັນເອາະລາມ ເອາະໂລດນີ້ທຸກຄົນ.